ສະບາຍດີພີ່ນ້ອງ ສະບາຍດີຍາມເຊົ້າ. ມາເລາະອັນຄັນໜອງກ່ອນ ຫຼັງຈາກບໍ່ໄດ້ເລາະມາ 10 ກວ່າວັນ. ຕົ້ນໝາກພ້າວກໍຄືຊິໃຫຍ່ຢູ່ ແນມໄປບັດນີ້ມັນເລີ່ມງາມແລ້ວ. ນ້ອງເນີຍກໍຊິມາຫົດອັນນັ້ນໃຫ້. ເວົ້າເລື່ອງອັນນັ້ນເນາະ ເວົ້າເລື່ອງສັງກະລີ ມາເຮັດນ້ຳແບບນີ້ ໂອ້ຍ ເພິ່ນຄືຊິມັກຫຼິ້ນ ຄືຊິຫຼິ້ນຢູ່ເບິດມື້. ຂະໜາດວ່ານ້ຳຂຸ່ນໆໃນໜອງອັນວັດ ແລ້ວກໍຍັງຫຼິ້ນຢູ່ເບິດມື້. ມາຫົດຕົ້ນຫຍັງ ໝາກຫອມ ຕົ້ນໝາກພ້າວ. ຕົ້ນນີ້ນະ ຮາກມັນບໍ່ຢາກປົ່ງພີ່ນ້ອງ ມັນເລີຍບໍ່ງາມ. ເນີຍ ຫົດຕົ້ນໝາກພ້າວໃຫ້ເດີເນີຍ ຫົດຕົ້ນໝາກພ້າວໃຫ້ແດ່ເດີ. ຕົ້ນໝາກພ້າວ ກໍຂ່າກໍຖືກຝົນແລ້ວກໍຂຶ້ນມາໃໝ່ເລີຍພີ່ນ້ອງ. ລົດໄຖພໍ່ໃຫຍ່ອ້ອຍກໍກຳລັງຍ່າງຢູ່ນີ້. ນີ້ໜໍ່ໄມ້ລ້ຽງນ້ອງພີ່ນ້ອງ ເລີ່ມອອກໜໍ່. ອອກສອງໜໍ່ເນາະ ວ່າແຕ່ທາງນີ້ມັນບໍ່ປຽກ. ຕື່ນມາຕອນເຊົ້າພີ່ນ້ອງເອີຍ ອາກາດກໍຄືຊິຮ້ອນຈັດແລ້ວມື້ນີ້ 42 ອົງສາ ມັນໂຫດອີ່ຫຼີ. ມື້ຫົດຕົ້ນໝາກພ້າວໃຫ້. ປູກຫຍັງນ້ອງເນີຍ? ຫຶ? ຜັກບຸ້ງ ຜັກບຸ້ງ. ຕົ້ນກ້ວຍກໍຍັງລອດເສີຍ ບໍ່ມີຫຍັງເຂົ້າມາແລ້ວ ມັນກໍງາມແລ້ວບັດນີ້ພີ່ນ້ອງ. ຫຍ້າກໍຂຽວເບິດລະ. ເອົ້າ ຕົ້ນກ້ວຍຕົວນີ້ກໍຕິດລະ ແຕກອອກມາແຕ່ໃສນີ້. ເອົ້າ ມັນເປັນຕົ້ນລະ ຢ່າແຫຼະ ຢູ່ໃນນີ້ແຫຼະ ເປັນຕົ້ນລະ ເປັນຕົ້ນເສີຍ ປາໄວ້ຊື່ໆ. ເພິ່ນໄປບຸນເມື່ອຄືນນີ້ກະໄປສອງມື້ແຫຼະ ໄປຫຼິ້ນສະໄລເດີ ກັບມາກະຈົນ 10 ໂມງ. ຕົ້ນໝາກຫຸ່ງເຂົາກໍບໍ່ເປັນໝາກຈັກເທື່ອ ພຸ້ນແຫຼະ ລໍເບິ່ງຍາມຝົນມັນຊິເປັນໝາກຢູ່ບໍ່. ກໍໄຜ່ກັນນີ້ ຕິດເລີຍ ແຊ່ໄວ້ເປັນເດືອນແລ້ວ. ກໍໄຜ່ລ້ຽງນ້ອງ ຊິເອົາໄປປູກແລ້ວ. ຈັບເປັດ. ຕົ້ນກ້ວຍກໍໃຫຍ່ຢູ່ແລ້ວພີ່ນ້ອງເອີຍ ຄັນແມ່ນເຮົາບໍ່ປ່ອຍເປັດເຂົ້າ ໂອ້ຍ ໄດ້ໜໍ່ໄດ້ຫຍັງມາຢູ່ດອກ ຊິຂຸດຫັ້ນແຫຼະ ໃກ້ຝົນຕົກອີກຈັກຮອບໜຶ່ງກໍຊິຂຸດໄປປູກ ໜໍ່ກ້ວຍໄດ້ຫຼາຍແລ້ວ. ຊິໄຂ່ກໍເລາະເບິດ ມີກິນແທ້ນີ້. ມັນຫວານຢູ່ເນີຍ ຫວານ ຮະ? ຫວານ. ອໍ ຫາແນວມາໃສ່ດີໆຕິລະ. ນີ້ໆ ເອົາກະຕິກໄປເຖົ້າ ນີ້ໆ ມັນຫຼົ່ນແລ້ວ ໝາກມ່ວງກະຊໍມັນສຸກແລ້ວພີ່ນ້ອງເອີຍ. ຜູ້ໃດຢາກຍັດໂບກພີ່ນ້ອງ ຍັດໂບກ ສຸກແລ້ວ ເກັບໃສ່ ຍັດໂບກໝາກມ່ວງກະຊໍ. ກິນຢູ່ຄູ່ມື້ ກິນຄູ່ມື້ບໍ່? ເລີ່ມຫຼົ່ນແລ້ວເດ້ ເລີ່ມ ບໍ່ເອົາ. ສຸກຄັກປານຫຍັງໜ້ອຍ. ກະຕິ ມັນຫຼາຍເລີຍເດ້. ບໍ່ ໃຜກໍບໍ່ອອກໜໍ່ເດ້. ຕື່ນສວຍແລ້ວ ໄກ່ກິນເບິດເລີຍ. ຕົ້ນໝາກແຂ້ງ. ຊິໄດ້ກິນຢູ່ບໍ່ໝາກກະໂພດ? ໂອ້ ຜັກແວ່ນນະ ງາມ ເລີ່ມງາມແລ້ວຜັກແວ່ນ. ໃຫ້ນ້ອງນາຊາໄປເອົາຝຸ່ນມາປູກກໍໄຜ່ຢູ່ນະ. ຝົນຕົກມາເທື່ອດຽວຖືວ່າຂຽວໄປເບິດເລີຍ ຫຍ້າກໍຂຽວໄປເບິດເລີຍ. ໂອ້ ຍອດໝາກກະທິນງາມເລີຍ. ໃສ່ຂີ້ໝູບໍ່ ຄືງາມແທ້. ຕົ້ນໝາກມ່ວງຕົ້ນນີ້ກໍຄືເຊໄປຈັ່ງຊີ້. ປາແລ່ນ ຝົນຕົກຈົນ ຕົ້ນອັນນີ້ກໍຈົນໃຫຍ່. ໂຊລາເຊວຕົວນີ້ຕິດໃໝ່ອີກພີ່ນ້ອງເອີຍ. ເອົາຢູ່ຖຽງພຸ້ນມາພີ້. ຮ້ອນແລ້ວແຕ່ເຊົ້າແລ້ວ. ຕື່ນມາແລ້ວຮ້ອນແລ້ວ ໂພດໂພພີ່ນ້ອງເອີຍ ຮ້ອນແຕ່ເຊົ້າແຕ່ສ່ຽວນະ. ດອກສະແບງກໍຫຼົ່ນເບິດລະ ວິດລະດູດອກສະແບງລະພີ່ນ້ອງເອີຍ. ນີ້ໃກ້ຈະຮອດລະດູເຮັດໄຮ່ເຮັດນາແລ້ວ ຍັງກໍຍັງເຫຼືອຢູ່ ປັບໜ້າໄຮ່ນາ ປັບໜ້າຄັນນາໃຫ້ມັນໃຫຍ່ຂຶ້ນ ແລ້ວກໍຫາແນວມາປູກ. ອີກບໍ່ຫຼາຍເດືອນນີ້ກໍໄດ້ອັນນັ້ນແລ້ວນີ້ ຕຽມລົງໄຮ່ລົງນາແລ້ວ. ບໍ່ກີ່ເດືອນດອກ. ຊິເລີ່ມຫາແນວເຂົ້າມາປູກແລ້ວແຫຼະພີ່ນ້ອງເອີຍ. ທະຍອຍເອົາເຂົ້າມາປູກເລື້ອຍໆ ປູກນັ້ນປູກນີ້. ກະທ່ອມນີ້ກໍບໍ່ທັນເລີ່ມຊ້ຳ ຊິໄດ້ເລີ່ມເຮັດກະທ່ອມນຳນີ້. ບໍ່ທັນເລີ່ມເຮັດເລີຍ ໄມ້ກໍຊື້ມາແລ້ວ. ຈະອອກມາເປັນແນວໃດລະ? ບໍ່ມີແປ້ນປູ ຄັນມີແປ້ນປູຊິງ່າຍກວ່ານີ້ຢູ່. ກໍໄຜ່ແຊ່ໄວ້ເປັນເດືອນ ຫາກໍມາປູກ ຈະຊິຕິດບໍ່ຕິດແຫຼະພີ່ນ້ອງເອີຍ. ປູກໄວ້ຢູ່ນີ້ແຫຼະ ຈະຕິດກໍພໍໄດ້ກິນໜໍ່ໄວ້ຮະ. ປູກໄວ້ຢູ່ ກໍໄຜ່. ບັດນີ້ມັນບໍ່ມີຫີນແຮ່ເດ້ ບັດນີ້ມີຫີນແຮ່ແລ້ວມັນບໍ່ຢາກເປັນ ເປັນຍາກໂລດ ເວົ້າເລື່ອງປູກກໍໄດ້ ມີຫີນແຮ່. ນີ້ໄຄແນ່ ເປັນດິນຊາຍ ຕົ້ນກ້ວຍຕົ້ນຫຍັງກໍປູກກໍງາມຢູ່. ມາປູກຢູ່ນີ້ອີກ ຕົ້ນກ້ວຍຢູ່ໄວ້ບ່ອນນີ້ ຫຼາຍໝ່ອງປູກ. ຕົ້ນໝາກຫຸ່ງກໍບັກສູງໆໜຶ່ງ. ເປັນຈັ່ງໃດໝາກຕານ? ແກ່ຄັກບໍ່ຍັງ? ມັນກົ້ນເຫຼືອງກວ່ານີ້ບໍ່ຍັງລະ ຊິບໍ່ແກ່ ເບິ່ງກົ້ນກໍຮູ້ຈັກແລ້ວ. ໂອ້ຍ ກິນບໍ່ໄດ້ເດີ ກັບປານນະ ຫຍ້ຳບໍ່ໄດ້. ເບິ່ງກົ້ນມັນຮູ້ຈັກໂລດ ເຫຼືອງໆນະ. ຄັນກົ້ນຍັງຢາກສີຂຽວໆແດ່ນະ ກິນໄດ້ຢູ່. ມັນກໍເຮັດຫຍັງອັນນີ້? ໂອ້ ບໍ່ຢາກປາໝຶກບໍ່? ຢູ່ໂຮງຮຽນ ພາກັນໄປກິນຕິແຫຼະ. ໄປໂຮງຮຽນ ແລ້ວຕອນທ່ຽງແລ້ວກໍມາ. ເຂົາຊິເສັງຈົບຊັ້ນເດ້ ໄປໂຮງຮຽນນະ. ພໍ້ກັນໃໝ່ພີ່ນ້ອງເອີຍ ຂອບຄຸນຫຼາຍໆທີ່ເຂົ້າມາຮັບຊົມ. ຂອບຄຸນເບິດສູ່ຜູ້ສູ່ຄົນ. ພຸ້ນລະ 7 ໂມງ 7 ໂມງ 40 ຈັ່ງໄປ.